ເມືອງຈຳປາສັກສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງຈຳປາສັກຄັ້ງທີ 7 ສະໄໝທີ 9. ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 21 ຫາວັນທີ 22 ກໍລະກົດ 2026 ຢູ່ທີ່ຫ້ອງປະຊຸມຂອງເມືອງ, ໂດຍພາຍໃຕ້ການເຂົ້າຮ່ວມເປັນປະທານຂອງສະຫາຍ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຜູ້ຊີ້ນຳຮອບດ້ານເມືອງຈຳປາສັກ, ທ່ານ ວິໄລສັກ ສຸນທອນ ກຳມະການພັກແຂວງ, ເລຂາພັກເມືອງຈຳປາສັກ, ມີຮອງເລຂາພັກເມືອງ, ກຳມະການປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານຫ້າຕາແສງ, ຫົວໜ້າຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ ສະຫາຍ ວິໄລສັກ ສຸນທອນ ກຳມະການພັກແຂວງ, ເລຂາພັກເມືອງຈຳປາສັກ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ ສະຫາຍ ສຸກິຕາ ອິນທະຈັກ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ຜ່ານຮ່າງບົດສະຫຼຸບຕີລາຄາການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງຈຳປາສັກ 6 ເດືອນຕົ້ນປີ 2026 ແລະ ທິດທາງ 6 ເດືອນທ້າຍປີ, ພ້ອມທັງຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ແລະ ທິດທາງ 6 ເດືອນທ້າຍປີ 2026 ຈາກສະຫາຍ ສຸລິຍັນ ທອງສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງຈຳປາສັກ, ບົດສຳຫຼວດການຊີ້ນຳນຳພາຂອງຄະນະບໍລິຫານງານພັກເມືອງ 6 ເດືອນຕົ້ນປີ 2026 ຈາກສະຫາຍ ແກ່ນສີສຸກ ແກ້ວຈັນທະບູນ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ. ໂອກາດນີ້ ຜູ້ແທນກອງປະຊຸມຍັງໄດ້ປະກອບຄຳເຫັນໃສ່ຮ່າງບົດສະຫຼຸບຕີລາຄາການນຳພາຮອບດ້ານ, ຮ່າງບົດສະຫຼຸບແຜນພັດທະນາເສດຖະກິດສັງຄົມປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ. ນອກຈາກນີ້ກໍໄດ້ຮັບຟັງການລາຍງານສີ່ຫົວຂໍ້ ເຊັ່ນ ວຽກງານການແກ້ໄຂປາກົດການຫຍໍ້ທໍ້ທາງສັງຄົມ, ສະແກມເມີ, ຢາເສບຕິດ, ຂີ້ລັກ, ງັດແງະ ແລະ ອຸບັດຕິເຫດ, ວຽກງານປຸກລະດົມປະຊາຊົນປະກອບສ່ວນໃນການສ້ອມແປງເສັ້ນທາງ, ການແກ້ໄຂບັນຫາຄອງຮ່ອງລະບາຍນ້ຳໃນເຂດຊຸມຊົນ, ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ການຊຸກຍູ້ການຜະລິດລະດູຝົນ ແລະ ການກຽມຄວາມພ້ອມຕ້ານໄພພິບັດ. ຕອນທ້າຍຂອງກອງປະຊຸມໄດ້ຮັບຟັງການມີຄຳເຫັນໂອ້ລົມ ແລະ ຊີ້ທິດເຍືອງທາງຈາກສະຫາຍ ສົມສີ ມະນີນິນ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຈຳປາສັກອີກດ້ວຍ.